ໂອເຄ ຂຶ້ນ ຂຶ້ນ ໄປ ຂຶ້ນມາ ຂຶ້ນມາ. ເອີຍ ບໍ່ ດຽວໆໆ ບໍ່ໄດ້ຜິດຕິ? ຖາມກ່ອນ. ໂອ້ຍ ຮີດເພິ່ນເດ ເພິ່ນຊິຈັກບໍ່ຊະ? ບໍ່ໄດ້ຜິດແລ້ວວ່ານ້ອງຜູ້ສາວຂຶ້ນເຮືອນໄດ້ບໍ່? ໂອເຄ. ໂອ້ຍ ມັນບໍ່ເຫຼືອແລ້ວຂ້ອຍວ່າ. ຂຶ້ນເຮືອນເລີຍລູກ. ຍາມມື້ຄືນເປັນຈັ່ງໃດ ຍາມມື້ຄືນ? ເຢັນບໍ່? ຮ້ອນແຫຼະ. ບໍ່ເຢັນບໍ່? ອ້າຍຫັ້ນຊິຜ່ານໄປທາງບ້ານຫຍັງ ເຮົາຊິໄປລະ? ບ້ານນາຊອກ. ຍັງໄກບໍ່? ໄກ ບໍ່ໄກປານໃດ. ຮອດບໍ່ຊົ່ວໂມງໜຶ່ງ? ບໍ່ຮອດ. ຍັງບໍ່ມີຜູ້ສາວຕິ? ຍັງບໍ່ທັນມີ. ຜູ້ນີ້ກໍບໍ່ທັນມີຜູ້ບ່າວ ຜູ້ນີ້ກໍບໍ່ທັນມີຜູ້ສາວ ກໍຖືກ ກໍເຂົ້າກັນ. ອັນນ່າ ຄອບຄົວຈະມີຈັກຄົນ? ເລີຍເນາະ ທັກທາຍກັບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ຄົນ ພີ່ນ້ອງເອີຍເນາະ. ອັນນ່າ ພໍດີທາງໝໍຍາວເອງຢູ່ກັບທາງນ້ອງເກ ແລະ ບໍດີຄືເກົ່າ ພີ່ນ້ອງ. ຢູ່ບ້ານຫຍັງກ່ອນເນາະ? ຮ້ອນດີໆເນາະນີ້. ຕານາງ. ຍັງຢູ່ຕານາງຢູ່ບໍ່ນີ້? ຈຸດສຸມລະໂກ. ອໍ ພໍດີບໍດີວ່າແວະຫາຜູ້ຊາຍ ຊາຍຄົນໜຶ່ງວ່າຊັ້ນ ຄົນດັງ ແລ້ວກະໜ້າຕາດີສຸດໃນໝູ່ບ້ານ. ແມ່ນລະ ແຕ່ວ່າບໍ່ຍາວນີ້ບໍ່ຮູ້ ພີ່ນ້ອງ ຕົກຂ່າວແຫຼະ. ໂອ້ຍ ຂ້ອຍເຫັນຄລິບລາວເລື້ອຍຢູ່ ແຕ່ກໍເຄີຍສຳພາດນ້ອງເພິ່ນເທື່ອໜຶ່ງ ແຕ່ປີກ່ອນໆພຸ້ນແຫຼະ. ທາງນ້ອງເກຮູ້ຈັກຢູ່ບໍ່? ຮູ້ຈັກຢູ່. ຄືສັ່ນໆ. ອ້າວ ດຽວໄປເບິ່ງນຳກັນ ພີ່ນ້ອງເອີຍເນາະ. ສະບາຍດີເດີ ບໍດີເດີເນາະ. ສະບາຍດີ ພີ່ນ້ອງເອີຍ ເນາະ. ບໍ່ໄດ້ຮ່ວມງານນຳກັນແຕ່ເຫິງ ພີ່ນ້ອງເອີຍເນາະ. ມາໃນຮອບຫຼາຍເດືອນແລ້ວນີ້ ພີ່ນ້ອງເອີຍເນາະ. ໄປຊະ ມີແຕ່ຊິໃຫ້ບໍດີແຫຼະ ພີ່ນ້ອງເອີຍ. ໂຊກດີ ໂຊກດີ ໂຊກດີ. ຂອບໃຈ ຂອບໃຈ. ໂຊກດີ. ມີແຕ່ໃຫ້ບໍດີແຫຼະ ຖາມຂ່າວ ຖາມຂ່າວເນາະ ວ່າເປັນແນວໃດ ເພາະວ່າບໍ່ຍາວຕົກຂ່າວດີ ບໍ່ຈັກກະດີໂຕນີ້ ພີ່ນ້ອງເອີຍ. ມີແຕ່ຊິຫາເຈົ້ານີ້ແຫຼະ ມັນຈັ່ງ ໂອເຄ ໂອເຄ ມາ. ເປັນຕາຫັ້ນນະ. ໄປ ອັນນີ້ເດ້ຊະ. ໄປຍ່າງໄປກໍໄດ້ ໄປ. ເອົາ ຄູເປັນພາສາໄປນຳກັນ ເຮັດບາດ. ໄປ ເຂົ້າມາເບິ່ງກ່ອນ. ບິດລະເຫງົາລະເຫງົາໄປຢູ່. ມາຕາມຫາເນາະ ບໍ່ແມ່ນມາຕາມ ມາແວະຖາມຂ່າວຊະ ເພາະວ່າເຄີຍເຫັນນ້ອງຄົນໜຶ່ງ ແລ້ວກໍມີ FC ຝັ່ງໄທ ເປັນຢູທູບເບີຝັ່ງໄທ ບໍ່ແມ່ນ FC ດອກ ເພິ່ນມາຖ່າຍຄລິບ ທາງເພຈບໍ່? ເລື້ອຍໆ ໃນແຟນເພຈ ເລື້ອຍໆຢູ່. ຖ່າຍກ່ຽວກັບຫຍັງ? ສາຍວິຖີຊີວິດ ແລ້ວກໍເຫັນຖ່າຍນ້ອງເພິ່ນນີ້ເລື້ອຍ. ນ້ອງເພິ່ນນີ້ເປັນຄົນທີ່ຄ່ອນຂ້າງໜ້າຕາດີ ເປັນຜູ້ຊາຍໜ້າຕາດີ ແລ້ວກໍເຫັນຖ່າຍຜ່ານເລື້ອຍໆນະ ໃນແຟນເພຈ. ຖືວ່າທີ່ສຸດໃນໝູ່ບ້ານນະບໍ່? ກະກະວ່ານະ ແລ້ວບໍລີກໍເຫັນເລື້ອຍຢູ່ ແລ້ວກໍເຄີຍສຳພາດນ້ອງເພິ່ນຢູ່ປີກ່ອນ ແຕ່ບໍ່ຮູ້ນ້ອງເພິ່ນຊິຈື່ບໍລີບໍ່ ແຕ່ວ່າເບິ່ງກ່ອນ. ແຕ່ກີ້ຕອນນັ້ນຄືຊິນ້ອຍກວ່ານີ້ບໍ່? ກະຊິນ້ອຍກວ່າຈັກໜ້ອຍ ກໍຜ່ານໄປ 2 ປີໄດ້ແລ້ວບໍ່? ປີ 2 ປີແລ້ວເນາະ. ພຸ້ນນະ ບໍ່ໃສ່ຊົງບັດນີ້ ບໍ່ຍາວເອີຍ. ໃສ່ ໄດ້ຢູ່ດອກ ໄປ ສຽນມາທາງນີ້ແດ່. ໄດ້ຢູ່ ໄດ້ຢູ່. ອັນນີ້ນີ້ເພິ່ນເປັນແບບວ່າຄອບຄົວ ເປັນເອື້ອຍນ້ອງ ຄອບຄົວເອື້ອຍນ້ອງກັນເນາະ. ຄອບຄົວແຫຼະ ແບບແຍກຍ້າຍ ຍ່ອຍໆ ແຍກຍ່ອຍກັນອອກນະ. ຢູ່ໃນນີ້. ບໍ່ຍາວນະ ເຄີຍມາສຳພາດດ້ວຍກັນ ເຮືອນຫຼັງນີ້. ໂອ້ ເດີໆໆໆ ເຈີໆໆ. ນີ້ເດ້ ຜູ້ນີ້ເດ້. ສະບາຍດີນ້ອງ. ຊື່ຫຍັງກໍ ຊື່ຫຍັງກໍ? ຊິງ. ຊື່ຊິງ ຊິງມິງ ຊິງມິງ ຊິງມິງ. ປ້າ ຈະຄືເສືອສະໝິງແທ້. ງາມເນາະ. ຮະ? ງາມ ງາມ ງາມ. ບໍ່ມີໃຜມາຫາບໍ່? ເຫັນທາງຢູທູບ ດຽວໆໆ ອັນຜູ້ບໍ່ໃຊ້ສົ່ງອັນນັ້ນໃຫ້ເຮົານີ້ເດີ ເພາະວ່າ ມັນເຂົ້າກ້ອງບໍ່ໄດ້. ມັນອອກກ້ອງບໍ່ໄດ້. ຢູ່ໃສເຮືອນເຈົ້ານ້ອງ? ໄປເຮືອນເຈົ້າພຸ້ນ ໄປໄດ້ບໍ່? ໂອເຄ ໄປ ໄປ ໄປ. ມາຊິຈັບໃຫ້ກ່ອນ. ອ່ະ ບໍ່ ເຈົ້າຈັບໃຫ້ກໍ ໄອ້ພາຜູ້ສາວມາຫາ. ຢ່າເວົ້າຫຼາຍ. ເອີຍ ກໍເວົ້າຫຍອກຊື່ໆ ໂອ້ຍ. ນ້ອງຊິງ ຊິງມິງ ຊິງມິງ. ອັນນີ້ນ້ຳອາບບໍ່? ນ້ຳຫຍັງອັນນີ້ເນາະ? ຖ່າຍຄັກຂ້ອຍບັດນີ້ ອັນບໍດີ ອຸ້ມແມ່. ຂ້ອຍຂີ້ອອງ. ຮະ? ຂີ້ອອງເຈົ້າໄດ້ບໍ່? ໂອ້ຍ ມັນຄາຫຍັງຫັ້ນນະ? ມັນຄາເກີບ. ເອົາກ້ອງມາ ເອົາກ້ອງມາ. ດຽວຂ້ອຍໄປ. ເອົາກ້ອງມາກ່ອນ. ໂອເຄ ໂອເຄ ໄປ. ນ້ອງເກກັບພໍ່ນ້ອງເກ ນ້ອງຍາວ ພໍ່ນ້ອງຍາວ. ໂອ້ ໂອ້ ຄືຂານສັ້ນ ຄືໄປໄດ້ຫວາ? ໃຊ່ເຮືອນເຈົ້າ ແຕ່ໃດເຮືອນເຈົ້າ? ມາ ແມ່ນບໍ່? ເອີ ເຮືອນຫຼັງນ້ອຍເນາະ. ໂອ້ ເຮືອນຄົນຫຼໍ່ ພີ່ພິລຶກແທ້. ຊາຍໂສດບໍ່? ເອີ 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 ມາ ອ້າຍ ໄປແບ່ງເດັກນ້ອຍກິນແດ່ ຂະໜົມ ຂະໜົມ ໄປແບ່ງລູກຫຼານກິນແດ່ ເດີ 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 ເດີ. ເອີ ແຕ່ວ່າທຸລະກັບອ້າຍນ້ອງສະໝິງກ່ອນ. ໂອ້ ຂຶ້ນໄປເທິງພຸ້ນເລີຍບໍ່? ມັນຮ້ອນນະເຮີ້ຍ. ໂອ້ ກໍເບິ່ງກ່ອນ ເບິ່ງເຮືອນນ້ອງກ່ອນ. ອັນນີ້ບໍ່ເຮືອນເຈົ້າເນາະ? ເອີ ເອີ ຢູ່ກັບໃຜ? ຜູ້ດຽວແຫຼະ ຢູ່ຜູ້ດຽວ ແມ່ນບໍ່? ແມ່ນ. ຕົວເລາະ ດຽວຮົ່ມອີກກໍໄດ້ ເອົາຮົ່ມໃຫ້ເຮົາ. ເອີ ໄປຈັ່ງໃດ? ຮູ້ຈັກບໍ່ກັບຜູ້ນີ້? ຮູ້ຈັກ. ເອີ ເປັນຜູ້ບ່າວຜູ້ສາວກັນບໍ່? ເອີ ແລ້ວ ຄວາມລັບແຕກ. ຜູ້ພີ່ນ້ອງຈື່ຢູ່ບໍ່? ຖ້າເຫັນໃນແຟນເພຈ ເຫັນນ້ອງເພິ່ນເລື້ອຍໆຢູ່ ຜູ້ນີ້ ເຈົ້າຮູ້ຈັກອ້າຍບໍ່? ຮູ້ຈັກ. ຊື່ຫຍັງ? ເຟສອ່ານວ່າຕຽງ ຕຽງທອງ. ວ້າ ແມ່ນບໍ່? ບໍ່ແມ່ນ ປະມານ ແຕ່ຮູ້ຈັກອ້າຍຕຽງບໍ່? ຮູ້ຈັກບໍ່ຕຽງ? ນັ້ນຄືກັນ ປະມານນະ. ບໍ່ແມ່ນ ອ້າຍບໍ່ແມ່ນ. ແຕ່ອ້າຍກໍຮູ້ຈັກບໍ່ຕຽງ? ອ້າຍກໍຮູ້ຈັກ. ຫົວເລາະ ຮູ້ຈັກ ແຕ່ອ້າຍບໍ່ແມ່ນບໍ່ຕຽງ. ບໍ່ແມ່ນ ຖາມນ້ອງມັນກໍໄດ້. ແຕ່ຮູ້ຈັກບໍ່ຕຽງເນາະ? ຮູ້ຈັກບໍ່ຕຽງ? ຮູ້ຈັກ. ແມ່ນຊິບໍ່? ມີໃຜມາຫາລ່າສຸດ? ບໍ່ມີໃຜ ມີແຕ່ບ່າວຈ້ອຍ. ບ່າວຈ້ອຍ. ເຫັນຊ່ອງອັນນ່າ ແຟນເພຈຢູ່ຊ່ອງໜຶ່ງຢູ່ຝັ່ງໄທ ເພິ່ນມາຫາເຈົ້າເລື້ອຍໆຢູ່ແມ່ນບໍ່? ຊື່ຫຍັງ? ຜູ້ໃດ? ບໍ່ວ່າອ້າຍຊິຈຳຄົນຜິດ. ເອົ້າ ຄືບູດແທ້ນັ້ນນະ? ໄອ້ອັນເດ ເຫັນເຈົ້າຂີ່ລົດໄປນຳລາວຢູ່ຫັ້ນນະ ອັນແຊວຜູ້ສາວຜູ້ແຊວຕອນນັ້ນຫັ້ນນະ. ປະດັບດິນນະ. ເອີ ແມ່ນລະຫວາ? ເອີ ເອີ ໂອເຄ ໜ້າຕາດີບໍ່? ຢືນໃກ້ກັບຂ້ອຍເປັນຈັ່ງໃດ? ເອີ ກໍຄືອັນຫຍັງເກາະ ຄືກິໂກະກັບ ຄືກິໂກະກັບອັນຂີ້ເຂັບນະ. ວ່າດອກ ວ່າດອກ. ກິນເຂົ້າແລ້ວມື້ນີ້? ກິນແລ້ວ. ກິນກັບຫຍັງ? ກິນຜັກແລ້ວ ບໍ່ມີອາຫານກິນ. ບໍ່ມີອາຫານກິນ. ໜ້າທັງຫຼັງຄົມ. ເອີ ເຈົ້າບັນດາທັງຫຼັງຕີ. ເອີ ຈັກປີ ຈັກປີ? 89 ປີ. ສ່ຳກັນກັບນ້ອງກີ. 89 ສະເພາະຈັ່ງວິດລະຫງາວລະຫງາວຢູ່. ປີລະ ແປດເນາະ 18 8 ປີ. ຄືບ້ານນ້ອງເກກໍຢູ່ນີ້ເດ້ ບ້ານເດີມຢູ່ນີ້ ແຕ່ກ່ອນແຕ່ກີ້ເນາະ. ແມ່ນ. ແຕ່ບ້ານນ້ອງກໍຢູ່ນີ້ ພີ່ນ້ອງ. ອ້າຍເຄີຍມາຖ່າຍຄລິບເຈົ້າຢູ່ ແຕ່ວ່າປະມານປີຫຼື 2 ປີຫັ້ນແຫຼະ ແຕ່ກ່ອນໆ ບໍ່ຮູ້ເຈົ້າຈື່ຫຼືບໍ່ ບໍ່ໜ້າຊິຈື່ດອກ. ແຕ່ກໍບໍ່ໄດ້ບອກຊື່ບອກສຽງນ້ອງ. ແຕ່ວ່າເຮືອນແມ່ລາວບໍ່ ໂຕທາງໃດ? ອັນນັ້ນເຮືອນແມ່ເຈົ້າບໍ່? ນີ້ແຫຼະເຮືອນ ໂຕນີ້ເຮືອນແມ່ເຈົ້າ. ອໍ ແຕ່ວ່າເຮືອນຫຼັງນັ້ນນະ ຂ້ອຍເຄີຍສຳພາດແຕ່ກີ້ແຕ່ກ່ອນ ເຮືອນທາງ ເຮືອນພີ່ນ້ອງເຈົ້າ. ຂ້ອຍເຄີຍ ແຕ່ກີ້ມັນຊິມີເຮືອນຫຼັງນ້ອຍແມ່ນບໍ່? ມັນຊິເຮືອນຫຼັງນ້ອຍໆ ຊ່ຳຝ່າມືນີ້ແຫຼະພີ່ນ້ອງເອີຍ. ແຕ່ກີ້ແຕ່ກ່ອນນະ. ພີ່ນ້ອງເອີຍ ອັນນີ້ມາເຫັນຕົວຈິງ ສະພາບເຮືອນຊານນ້ອງເພິ່ນກໍປອກລັອກຢູ່ເນາະ ຢູ່ນ້ອຍໆ ຢູ່ຜູ້ດຽວລາວ. ຈັກປີແລ້ວເຈົ້າຢູ່ນີ້ລະ? 2 ປີນີ້. 2 ປີ. ເຮັດເອງບໍ່? ພໍ່ເຮັດໃຫ້. ພໍ່ເຮັດໃຫ້. ເຮັດນຳກັນ. ເອີ ຜູ້ບ່າວກຸງເທບມາ. ຮະ? ຜູ້ບ່າວກຸງເທບບໍ່ນະ? ເອີ ໂອເຄ ເອີ. ອັນນີ້ໄປຮູ້ຈັກກັນຢູ່ໃສກັບລາວ? ຮະ? ຮູ້ຈັກຢູ່ໃສ? ຮູ້ຈັກຫຼາຍຄົນ. ເຄີຍເຫັນຕະຫຼອດ. ເຄີຍເຫັນ. ອັນລາວວ່າລາວ ເຈົ້າເຄີຍໄປສາກແບັດເຮືອນລາວບໍ່? ແມ່ນບໍ່? ເຮືອນເຈົ້າບໍ່? ເຄີຍໄປແຫຼະກັບອັນນັ້ນນະ ບ່າວກັນ ລາວໄປຕະຫຼອດ. ຈັກກັບລາວບ່າວເຈົ້າບໍ່? ຮູ້ຈັກກັບລາວບ່າວຊິບໍ່? ເຄີຍເຫັນຢູ່ ແຕ່ບໍ່ເຄີຍເວົ້ານຳກັນ. ບໍ່ເຄີຍເວົ້ານຳກັນ. ຄືແບບເມີນໆ ແບບໜຶ່ງແທ້ບໍ່? ບໍ່. ແຕ່ກໍມີເລື່ອງບາດໝາງກັນຈັກ. ບໍ່. ຊິແລ້ວແຕ່ເດີ. ເອີ ບໍ່ດີຊິມາກໍ່ຖ່ານໄຟເກົ່າໃຫ້ມັນລຸກຈັກ. ບໍ່ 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 ເຮົາມາຢ້ຽມຊື່ ໆ. ແມ່ນບໍ່? ບໍ່ກ່ຽວກັນເນາະ. ໂອເຄ ໂອເຄ. ຄູ່ມື້ນີ້ເຮັດວຽກເຮັດງານຫຍັງນ້ອງ? ເສຍຫຍ້າມັນຕົ້ນ. ເສຍຫຍ້າມັນຕົ້ນ. ຫຼາຍບໍ່ມັນເຈົ້າ? ບໍ່ຫຼາຍປານ ບໍ່ຫຼາຍປານໃດ. ໄດ້ຈັກລ້ານຂາຍປີໜຶ່ງ? 10 ລ້ານ. ໄດ້ 10 ລ້ານ. ໂອ້ 10 ລ້ານ 10 ລ້ານນີ້ປະມານ 15,000 15,000. ຢູ່ໃສສວນບ້ານເຈົ້າ? ພຸ້ນລຸ່ມ. 10 ລ້ານ ປະມານ 15,000 ບໍ່? ແມ່ນ 15,000 10 ລ້ານ 100 ລ້ານກໍ 150,000. ຂຶ້ນນັ່ງຢູ່ເທິງໄດ້ບໍ່? ຮ້ອນບໍ່? ໄດ້. ໄປຂຶ້ນເບິ່ງ. ຮ້ອນ ໄປຂຶ້ນ ບໍ່ຮ້ອນກະຢ່າ ອາດຊິຂຶ້ນ. ແຕ່ວ່າຮ້ອນແລ້ວເນາະ. ຮ້ອນກະຢ່າ ຊິຂຶ້ນ. ຮ້ອນກະຊິຂຶ້ນ. ໂອ້ ຄືຮ້າຍແທ້ບັດນີ້ ຂຶ້ນນຳບໍ່? ຂຶ້ນກໍຂຶ້ນ. ໂອເຄ ຂຶ້ນກໍຂຶ້ນ ໄປຂຶ້ນມາ ຂຶ້ນມາ. ເອີຍ ບໍ່ ດຽວໆໆ ບໍ່ໄດ້ຜິດຕິ? ຖາມກ່ອນ. ໂອ້ຍ ຮີດເພິ່ນເອງ ເພິ່ນຊິຈັກບໍ່ຊະ? ບໍ່ໄດ້ຜິດແລ້ວວ່ານ້ອງຜູ້ສາວຂຶ້ນເຮືອນໄດ້ບໍ່? ໂອເຄ. ໂອ້ຍ ມັນບໍ່ເຫຼືອແລ້ວຂ້ອຍວ່າ. ຂຶ້ນເຮືອນເລີຍລູກ. ແມ່ກໍ ຄວາມໝາຍວ່າຂຶ້ນໄດ້ແຕ່ລົງບໍ່ໄດ້ບໍ່? ລົງໄດ້. ເຈົ້ານະຊິຂຶ້ນບໍ່ໄດ້. ໂອເຄ ເອົາ ມາໄດ້ ອ້າຍ ກ້ອງອ້າຍໄດ້ຊິເຫັນບັດນີ້. ຄົນລະມຸມເລີຍບໍ່? ແມ່ເຈົ້າຕ້ອງຢູ່ພີ້ ອັນບ່າວນີ້ ນ້ອງໆຕ້ອງຍັບຢູ່ຫັ້ນ. ໂອເຄ ບໍ່ ອ້າຍເວົ້າອີ່ຫຼີ ກ້ອງອ້າຍບໍ່ໄດ້ອີ່ຫຼີອັນນີ້ຮະ. ແມ່ນຊະບໍ່ເພິ່ນວ່າ ເວົ້າ ອ້າຍບໍ່ແມ່ນຄົນອັນນັ້ນເນາະ. ອໍ ທີ່ນອນລາວແດງຈຶ່ງໆ ຜູ້ບ່າວ. ຂຶ້ນມາ. ໂອເຄ ໂອເຄ ມີຮອດຊັ່ງນ້ຳໜັກເນາະ ເນາະ. ໃສ່ ຮອດຊັ່ງນ້ຳໜັກຢູ່ກໍໄດ້. ຍາມມື້ຄືນເປັນຈັ່ງໃດ? ຍາມມື້ຄືນ ເຢັນບໍ່? ຮ້ອນແຫຼະ. ບໍ່ເຢັນບໍ່? ອ້າຍຫັ້ນຊິຜ່ານໄປທາງບ້ານຫຍັງ ເຮົາຊິໄປລະ? ບ້ານນາຊອກ. ຍັງໄກບໍ່? ໄກ ບໍ່ໄກປານໃດ. ຮອດບໍ່ຊົ່ວໂມງໜຶ່ງ? ບໍ່ຮອດແລ້ວ. ບ້ານນ້ອງໃຈຫັ້ນເດ້ ຈັກຢູ່ລະນ້ອງໃຈນະ? ບ້ານຕໍ່ເຮືອ. ຕໍ່ເຮືອ ບໍ່ໃຈ. ຕໍ່ເຮືອ. ບ້ານຕໍ່ເຮືອ. ຕໍ່ເຮືອ. ຄືເຫັນເຈົ້າເຄີຍຖ່າຍຄລິບນຳກັນຢູ່. ໄກບໍ່? ກໍບໍ່ໄກປານໃດ. ບໍ່ຮອດຊົ່ວໂມງເນາະ. ບໍ່ຮອດ. ໂອເຄ ຜູ້ນີ້ໄກຢ່າງດຽວຜູ້ນີ້. ເອົາ ຢາກຖອດໃຈນະເບິ່ງ. ອ້າຍຊິຜ່ານໄປພຸ້ນ ກໍເລີຍມາແວະຢ້ຽມ ກໍເລີຍມາແວະຢ້ຽມຊຸມເຈົ້າ. ກະການເປັນຢູ່ນ້ອງເພິ່ນກໍ ຄືເຫັນໝວກກັນນັອກກັນແນັກ ຈະມີລົດບໍ່? ມີລົດອ້າຍເຂີຍແຫຼະ ຊື້ລາວໄວ້ຢູ່ນີ້. ມີລົດອ້າຍເຂີຍ. ລົດເຈົ້າເອງຫັ້ນບໍ່ໄດ້ມີ? ມີຢູ່ ຈັກ ລົດຈັກອີ່ຫ້າງ. ລົດຈັກອີ່ຫ້າງ. ແມ່ນ. ເອົາເລີຍ ຊ້ອນນ້ອງເກໄດ້ຢູ່ບໍ່? ສົມມຸດວ່າ ຊ້ອນບໍ່? ຊ້ອນສອງຄົນໄດ້ຢູ່ບໍ່? ໄດ້. ໄດ້ ຜູ້ນີ້ໄດ້ເດ້. ຢູ່ໄດ້ບໍ່ນ້ອງ ຄັນແບບນີ້? ມີສັນຍານຢູ່ບໍ່? ບໍ່ ນ້ອງເກ? ບໍ່ມີ. ຢູ່ໄດ້ຢູ່ບໍ່ ຄັນຢູ່ແບບນີ້? ຮະ? ເອົາ ຄືຢູ່ບໍ່ໄດ້? ມັນຮ້ອນ. ບໍ່ ສົມມຸດວ່າຢູ່ກາງຄ່ຳກາງຄືນຫັ້ນນະ ມັນເຢັນໆແດ່ ຢູ່ໄດ້ບໍ່? ກໍຢູ່ໄດ້ຢູ່. ແຕ່ວ່າຕອນນີ້ຮ້ອນແຮງຕອນນີ້. ຮ້ອນແຮງ ບັດໃສ່ເສື້ອໜັງເນາະ ບັດວ່າ. ຄູ່ມື້ນີ້ເຈົ້າກໍເຮັດໄຮ່ເຮັດສວນຕິເນາະ? ເຮັດສວນ. ແນວອື່ນບໍ່ໄດ້ເຮັດບໍ່? ເຮັດແຕ່ໄຮ່ເຮັດແຕ່ສວນຢ່າງດຽວ. ເຂົ້ານ້ຳເດ້ຊັ້ນນະ ເຂົ້ານ້ຳຍັງຢູ່ບໍ່? ເຂົ້ານ້ຳເຈົ້າ? ກໍຍັງແຕ່ຊື້ແຫຼະ. ຍັງແຕ່ໂຕຊື້. ເຂົ້າໄຮ່ອີ່ຫຼີເບິດແລ້ວ. ໝົດແລ້ວ ໝົດແຕ່ເດືອນໜຶ່ງແລ້ວນະ. ຍັງບໍ່ມີຜູ້ສາວຕິ? ມີ. ຍັງບໍ່ທັນມີ. ຜູ້ນີ້ກໍບໍ່ທັນມີຜູ້ບ່າວ ຜູ້ນີ້ກໍບໍ່ທັນມີຜູ້ສາວ ກໍຖືກ ກໍເຂົ້າກັນ. ຢ່າ. ອັນນ່າ ຄອບຄົວຈະມີຈັກຄົນ? ເຈັດຄົນ. ພໍ່ແມ່ກໍຍັງເບິດຕິ? ຍັງ. ພໍ່ແມ່ກໍຍັງ. ເຈົ້າລູກກົກບໍ່? ມີ ເບິ່ງກ່ອນເດີ ໜຶ່ງ ສອງ ສາມ ມີນ້ອງຫ້າຄົນ. ລູກກາງ. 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 ກາງ. ມີອ້າຍບໍ່? ບໍ່ມີອ້າຍ ມີແຕ່ເອື້ອຍ. ມີເອື້ອຍຜູ້ໜຶ່ງ. ຍັງເອື້ອຍຫຼາຍເລີຍ ສອງສາມຄົນ. ເອື້ອຍ ສີ່ຄົນ. ເອື້ອຍສີ່ຄົນ. ມີນ້ອງຈັກຄົນ? ສີ່ຄົນ. ມີ ຈຸນ້ອງອັນນັ້ນເກົ້າຄົນ ຫຼາຍແລ້ວພີ່ນ້ອງ. ພີ່ນ້ອງຫຼາຍ ເກົ້າຄົນ. ອ້າຍຍັງງົງໆຢູ່ ລາວວ່າມີຄອບຄົວເຈັດຄົນ. ເອື້ອຍກໍເອົາຜົວໝົດ. ເອື້ອຍເອົາຜົວ ເອື້ອຍສີ່ບໍ່ ຫຼືສາມ? ສີ່. ນ້ອງຈັກຄົນ? ສີ່. ນ້ອງກໍສີ່ ເປັນເກົ້າຄົນຫັ້ນນະ. ເກົ້າຄົນ. ເຈົ້າວ່າເຈັດ. ເອື້ອຍສີ່ຄົນ. ເອື້ອຍສີ່ຄົນ ຢູ່ນຳກັນກັບພໍ່ແມ່ເຈັດຄົນ. ເອີ ໂອເຄ ຄວາມໝາຍວ່າເພິ່ນໄປຢູ່ນຳຜົວແລ້ວອີກສອງຄົນ. ສີ່ຄົນ. ສີ່ຄົນ ແລະລວມທັງພໍ່ແມ່ເປັນ 11 ແມ່ນລະຫວາ? ລູກເກົ້າ ປໍ ລູກເກົ້າຄົນ. ລູກລົກເນາະ. ແນວໃດກໍຢ່າເຫື່ອນ້ອງເກແຕກແລ້ວຕອນນີ້. ແຕ່ວ່າຍັງເບິດທຸກຄົນບໍ່? ຍັງເບິດທຸກຄົນເນາະ ເກົ້າຄົນນະ. ຜິວຂາວ ຜິວຂາວ. ເຈົ້າໄປເຮັດຫຍັງມາ ເຈົ້າຄືໜ້າຕາດີແທ້? ແລ້ວ ກິນເຂົ້າກັບຫຍັງ? ເຂົ້າກັບຫຍັງແຕ່ລະມື້ນະ? ກັບຜັກຫັ້ນແຫຼະ ມີຫຍັງກິນ. ຍັງວ່າຂາດແຕ່ໄກ່ກິນ ຈັກ ມີຢູ່ອາຫານກິນຢູ່. ບໍ່ມີເງິນຕິນ້ອງຕິ? ມີເງິນຕິດໂຕເທົ່າໃດດຽວນີ້? ກໍບໍ່ມີ. ກໍສົມບ້ານນອກຄອກນາເຮົາຫັ້ນແຫຼະ. ແລ້ວນອນກໍນອນແບບບໍ່ມີໜ້າຕົງໜ້າຕ່າງເລີຍເດ້ ຂໍໂທດ ປຶງໆຊີ້ເລີຍ. ທາງນັ້ນກໍເອົາຜ້າປິດໄວ້. ໂອ້ ມີໄດ໋ຜູ້ ມີຂອງເພິ່ນຮັກສາຢູ່ໄດ໋ເຖິງ ຄືມີຢູ່ເຮືອນເຈົ້າເອງບໍ? ເຈົ້າເຄີຍ ປົກກະຕິມັນຕ້ອງຢູ່ນຳພໍ່ແມ່ແມ່ນບໍ? ຢູ່ນຳພໍ່ ຫຼືວ່າພໍ່ແມ່ເອົາຂຶ້ນມາໄວ້ພີ້ບໍ? ອໍ ຜີ ວ່າງ່າຍໆກະບໍ່ໄດ້ ຜິດຜີ ຜິດຜີ. ເຄີຍສຳພາດແຕ່ສາວງາມປະຈຳບ້ານພີ່ນ້ອງ. ນ້ອງເຈົ້າກໍຍັງຖືຜີກັນລະວະ? ຮີດຜີ. ຮີດຜີຄືກັນ ດຽວກັນ. ເຄີຍສຳພາດແຕ່ສາວງາມ ບັດນີ້ມາສຳພາດໜຸ່ມຫຼໍ່ ບ່າວຫຼໍ່ ປະຈຳບ້ານກ່ອນເນາະ ຈັກບາດ. ໜຸ່ມຫຼໍ່ກັບສາວງາມມາພໍ້ກັນ. ໂຢ ຍິ້ມແປ້ນໂລດບາດນີ້ແຂນ. ເອີ ຢ່າເວົ້າຫຍອກຊື່ໆ ເວົ້າຫຍອກຊື່ໆ. ບໍ່ຜິດຮີດຕິ ເວົ້າຫຍອກຊ່ຳນີ້ກະ? ບໍ່. ບໍ່. ຮູ້ຈັກກັນແຕ່ດົນແລ້ວບໍ່ລະ? ຮູ້ຈັກກັນແຕ່ນ້ອຍພຸ້ນບໍ່? ເຄີຍຫຼິ້ນນຳກັນບໍ່ແຕ່ນ້ອຍ? ບໍ່. ຮູ້ຈັກແຕ່ບໍ່ໄດ້ເຄີຍເວົ້ານຳກັນຈັກເທື່ອ ນ້ອງລາວນະ. ເຫັນກັນນະ ເຫັນກັນຜ່ານໆ ໄປເຮືອນແຕ່ບໍ່ໄດ້ເວົ້ານຳລາວ. ມັນແນວນັ້ນແຫຼະ ຜູ້ບ່າວໄປເຮືອນ. ຄ້າຍໆຜູ້ຊາຍນີ້ໄປສະໜິດກັບນ້າບ່າວພຸ້ນເນາະ ແມ່ນບໍ່? ເຈົ້ານີ້ສະໜິດກັບນ້າບ່າວລາວພຸ້ນເນາະ. ກັນແຕ່ບໍ່ໄດ້ຖາມເດ້ວ່າແທ້ຜູ້ສາວມາແຕ່ໃສ ບໍ່ໄດ້ຖາມບໍ່? ຈະສາຍໂທລະສັບ ຕ້ອງບໍ່ຂີ້ດື້ປານໃດເນາະເຈົ້າເນາະ. ສຸພາບບຸລຸດ. ສຸພາບບຸລຸດພີ່ນ້ອງເອີຍ ໜ້າຕາດີ ພໍມາລະຍາດຍັງດີອີກບາດນີ້ ມັນລົດເຂົ້າແກັບເລີຍບາດນີ້. ເອົ້າ ກໍວ່າຜິດໝ່ອງໃດແຫຼະ? ຈະມີໂທລະສັບໃຊ້? ມີສາກ. ແຕ່ ແຕ່ ສາກໃນແຜງໂຊລາບໍ່? ແຕ່ວ່າບໍ່ມີສັນຍານເນາະ ແລະບໍ່ສາມາດຫຼິ້ນອິນເຕີເນັດໄດ້ເນາະ. ຂຶ້ນພູເອົາ. ຂຶ້ນພູນະມີບໍ່? ມີແຫຼະ. ອໍ ຢູ່ໝ່ອງໃດພູ? ພູພຸ້ນບໍ່? ພູໄກພຸ້ນ ແມ່ນພູ. ກາງຄືນນີ້ເຈົ້າຕ້ອງໄປພຸ້ນເນາະ ເຈົ້າຈະຫຼິ້ນເນາະ. ກາງຄືນກໍບໍ່ໄດ້ຫຼິ້ນ. ບໍ່ຈະແຊັດກັບຜູ້ສາວ ໄປແຊັດຢູ່ໃສຊະ? ພູ. ຂຶ້ນພູ ອອກບ້ານດົງພຸ້ນ ເພິ່ນວ່າໄປຫຼິ້ນ. ໂອ້ ຂຶ້ນພູນີ້ບໍ່ມີບໍ່ເນາະ? ບໍ່ມີ. ໃກ້ໆນີ້ບໍ່ມີຊ້ຳ. ຄືເວົ້າງ່າຍໆນີ້ບໍ່ດີ ຂ້ອຍວ່າບໍ່ມີຫຍັງອັນປະເສີດໄດ້ອອກໄປບ້ານດົງແລ້ວ ຂ້ອຍວ່າ ມັນໄດ້ຫຼິ້ນສັນຍານເດ້ ແມ່ນບໍ່? ມື້ໃດໄດ້ອອກບ້ານດົງນີ້ຄືຊິແບບ ໂອ້ ສະຫວັນ ສະຫວັນລ້ວນໆເລີຍພີ່ນ້ອງເອີຍເນາະ. ຂຶ້ນສະຫວັນແລ້ວ. ຄືເຮົານີ້ຢູ່ອິນເຕີເນັດຄູ່ມື້ນີ້ ແຮງບໍ່ມີ ຂະໜາດບໍ່ມີນ້ຳໜ້ອຍ ສັນຍານ ໄປໝ່ອງມີສັນຍານຊິຍັງຮຸນຫວຍແຫຼະພີ່ນ້ອງເອີຍ. ປີໃດຊິເອົາເມຍ? ຍັງບໍ່ຈັກບໍ່? ຢູ່ໄປເລື້ອຍໆກ່ອນ. ໂອ້ ກໍຮອດ. ຄັນເອົາເມຍລະ ເອົາເມຍມາລ້ຽງແມ່ ແຕ່ວ່າມາເຮືອນລະວ່າ ມາຢູ່ພີ້ເນາະ. ຖ່າຍຄັກບາດນ້ອງເກ. ເພາະວ່າຮີດຜູ້ຊາຍເດ້ ສັນຍານກໍບໍ່ມີບາດ. ຮີດລາວເທິງເພິ່ນ ຕ້ອງເອົາເມຍມາຢູ່ເຮືອນ. ບໍ່ຕາຍດອກ. ຖ່າຍຄັກບາດ ສັນຍານບໍ່ມີບາດ ຊິຢູ່ໄດ້ບໍ່ເຈົ້າ? ກໍນີ້ລະ 18 19 ບໍ່ ເຈົ້າວ່າກີ້ນີ້ 19 ຫຼື 18? ປະມານນັ້ນແຫຼະ. 18 ປະມານ 19 ປີ. ບໍ່ຈັກຊ້ຳ. ຂ້ອຍກໍວ່າຂ້ອຍເຄີຍເຫັນລາວຢູ່ແຫຼະ ເພາະວ່າຂ້ອຍເຄີຍມາສຳພາດເຮືອນຫຼັງນັ້ນ ແຕ່ຕອນນັ້ນຮູ້ສຶກວ່ານ້ອງລາວຍັງນ້ອຍຢູ່ຕິຕອນນັ້ນ. ແມ່ນ. ລາວຍັງນ້ອຍຢູ່. ຍັງບໍ່ໄດ້ໃຫຍ່ປານໃດ. ເຈົ້າຮູ້ຈັກອ້າຍຕຽງຕິ? ຈັກຕຽງທອງຕິ? ຮູ້ຈັກ. ຈັກແຕ່ຕຽງທອງບໍ່? ເຫັນໃນເຟສບຸກບໍ່ ຫຼືວ່າໃນໃສ? ເຫັນຢູ່ໃນເຟສບຸກ. ເຫັນຢູ່ໃນເຟສບຸກ. ເຈົ້າຄິດວ່າອ້າຍເປັນລາວບໍ່? ອ້າຍບໍ່ແມ່ນຕິ? ຍັງຕິດໃຈຢູ່ເດ້ ອ້າຍບໍ່ແມ່ນບໍ່? ແຕ່ກ່ອນ ຄືຢ່າງແບບຮ້ອນໆ ອັນທີ່ລະຮ້ອນ ສຽງ ໃນບາລີ ນັ້ນ ບາງທີລະມັນເນຍນາຍຕິ ມັນເປັນຈັ່ງ ລະນາຄືກັນ ນາຄືກັນ. ເຈົ້າຮູ້ຈັກບໍ່ ອ້າຍຕຽງ ຕຽງທອງ? ບໍ່ຮູ້ ອັນຜູ້ນີ້ບໍ່ຈັກ ແຕ່ວ່າຈັກເຈົ້າເນາະ ຮູ້ຈັກ ຜູ້ນີ້ ຮູ້ຈັກຫວ່າງໜຶ່ງນີ້ແຫຼະ ຫວ່າງມັນເປັນລ່າມນີ້ແຫຼະ. ຕະກີ້ກໍບໍ່ໄດ້ຈັກດອກ ບໍ່ໄດ້ຈັກໃຜນະ ບໍ່ໄດ້ກີ້ ວ່າໄງ ບໍ່ໄດ້ເຫັນໂທລະສັບບໍ່? ເຫັນຢູ່ ເຫັນແບບເຫັນຜ່ານໆນະເນາະ ແບບ ແຕ່ບໍ່ຄ່ອຍຈັກຊື່ ບໍ່ຈັກຊື່ ບໍ່ຈັກຊື່. ເບິ່ງຢູ່ຄລິບອ້າຍໄປຊ່ວຍເຫຼືອເຂົາ. ແຕ່ນ້ອງເພິ່ນເຄີຍເວົ້າຢູ່ຕອນນັ້ນ ແຕ່ກໍວ່າຖືກຢູ່ເດ້ ແມ່ນເຮົາໄປຖ່າຍຜູ້ນັ້ນຜູ້ນີ້ຫັ້ນນະ. ແຕ່ວ່າແບບວ່າກໍບໍ່ໄດ້ແບບເປັນແຟນພັນແທ້ອີ່ຫຍັງຊີ້ນະ ແມ່ນແບບປະເພດເຕົາວາເວີບໍ່ ອ້າຍວິນ ອ້າຍຫຍັງພວກນັ້ນຊິຈັກ ຊິແມ່ນຈັກແທ້ ແມ່ນບໍ່? ບ່າວທຽນຫົວໂປກບໍ່ຕິ ຈັກແມ່ນ ຄຳຮັກບໍ່ ຈັກບໍ່ຄຳຮັກ? ບໍ່ມັກເບິ່ງປານໃດ. ໂອ້ ມີແຕ່ສາສະໜາເຮົາຢ່າງດຽວ. ອັນເຈົ້າບໍ່ໄດ້ມີໄຟບໍ່ນີ້ນ້ອງ? ມີ ໃຊ້ໄຟ ອັນໄຟແຫຼະ ອັນນັ້ນບໍ່? ມັນແຕກແລ້ວ ທາງນອກອັນນີ້. ມັນຕົກ. ແຕ່ກໍຕ້ອງຍອມຮັບວ່າເຮືອນນ້ອງເພິ່ນສະອາດສະອ້ານ ພີ່ນ້ອງ ແບບບໍ່ລົກເນາະ ກໍໂອເຄຢູ່ເດ້ ແບບ ໂອເຄຢູ່. ເຈົ້າໄປກິນເຂົ້າກິນນ້ຳຢູ່ໃສ? ເຮືອນແມ່. ອໍ ເຄີຍມີຄົນແບບວ່າຢູທູບທາງອັນເພິ່ນພາໄປຖ່າຍຄລິບຮອດໃສຈັກເຂົາພາໄປ? ພາໄປດອກ ດອກດິນ. ເຈົ້າພາເພິ່ນໄປຮອດໃສຫັ້ນນະ? ຮອດເພິ່ນໄປທາງເມືອງນອງ ເພິ່ນຮອດບ້ານອັນນັ້ນ ບ້ານຕະລຸງ. ໂອເຄ ພາໄປປະດັບປະດິນ ແຕ່ຂ້ອຍກໍເຄີຍເຫັນເພຈລາວ ແຕ່ວ່າບໍ່ເຄີຍເຫັນລາວຈັກເທື່ອ. ແຕ່ເພິ່ນເປັນຄົນໄທແມ່ນບໍ່? ກໍບໍ່ແມ່ນ ຄົນລາວ. ຄົນລາວຄືກັນບໍ່? ບໍ່ແມ່ນຄົນໄທບໍ່? ຂ້ອຍບໍ່ຮູ້ ຂ້ອຍ ບໍ່ຮູ້ຈັກຢູ່ ປະດັບປະດິນນະ ຮູ້ຈັກເພຈລາວຫັ້ນນະ. ບໍ່ຈັກອີ່ຫຼີ ບໍ່ໄດ້. ຄົນລາວຄືກັນເນາະ ເນາະ. ໂອເຄ ໂອເຄ ກໍບໍ່ໄດ້ຕິດຕາມຄັກ ແຕ່ເຫັນໃນແຟນເພຈ. ໂອເຄ ໂອເຄ. ແຕ່ຂ້ອຍຢາກລົງລຸ່ມພຸ້ນນະ. ໄປໄໝ? ຮ້ອນ ເນາະ ເນາະ ເພິ່ນວ່າ. ເອົາເຂົ້າທາງແລ້ວ. ຈັ່ງໃດກໍຊິລົງຄືກັນ ຊິລົງຖ້າກໍໄດ້. ປໍ ແຫມເບິດຂ້ອຍ. ໄປ ໄປ ໄປ. ເຈົ້າຢູ່ໄດ້ເນາະ. ຮ້ອນພີ່ນ້ອງເອີຍ. ມັນຢູ່ບໍ່ໄດ້. ມັນຢູ່ບໍ່ໄດ້. ໂອ້ຍ ເອົາຮ້ອນອອກໂດນ. ນີ້ນຳເດ້ເນາະ. ຕິດຮີດເດ້. ເຈົ້າບໍ່ໄດ້ເຄີຍໄປເຮັດງານ? ມີແຕ່ຢູ່ ອັນນີ້ເພິ່ນຢູ່ເປັນພີ່ນ້ອງຄອບຄົວບໍ່ເນາະ? ຄອບຄົວພວກລາວເອງຫັ້ນແຫຼະ. ມີແຕ່ແບບໄປຢູ່ພີ່ນ້ອງກັນເນາະ. ຈັກຫຼັງນີ້ ໃນກຸ່ມທີ່ເຈົ້າຢູ່ ເຮືອນຈັກຫຼັງ? ເປັນໝູ່ບ້ານຄືກັນພີ່ນ້ອງ ແຕ່ວ່າໝູ່ບ້ານເພິ່ນແຍກອອກມາຈາກຂອງອື່ນຊີ້ເນາະ. ແຍກອອກມາເປັນຄອບຄົວພີ່ນ້ອງເນາະ. ແຕ່ວ່າເປັນເຄືອຍາດພີ່ນ້ອງກັນເບິດເລີຍແມ່ນບໍ່ຢູ່? ຮ້ອນ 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 ຮ້ອນ. ເປັນເຫງົາ ເອົ້າ ພີ່ນ້ອງເອີຍເນາະ ເລື່ອງລາວກໍບໍ່ຮູ້ປານໃດພີ່ນ້ອງເອີຍ ເປັນມາແນວໃດ. ພໍດີທາງບ່າວລີເນາະ ວ່າຮູ້ຈັກນ້ອງເພິ່ນ ແຕ່ວ່າບ່າວຍາວນີ້ບໍ່ຈັກພີ່ນ້ອງເອີຍ. ແຕ່ວ່າທາງນ້ອງເກກໍພໍຮູ້ຈັກຢູ່ເນາະ ພໍຮູ້ຈັກກັນຢູ່ພີ່ນ້ອງເອີຍ ແຕ່ວ່າບໍ່ເຄີຍເວົ້ານຳກັນເນາະ. ແບບບໍ່ເຄີຍເວົ້ານຳກັນນະພີ່ນ້ອງເອີຍ ແບບຄ້າຍໆວ່າຜູ້ຊາຍນະໄປຮູ້ຈັກທາງລາວບ່າວຊັ້ນເນາະ. ເອົາ ແນວນັ້ນແຫຼະຈ້າພີ່ນ້ອງເອີຍ ມີແຕ່ວ່າພຸ້ນແຫຼະ ຈັ່ງວ່າກັນເນາະ. ເຮືອນຊານນ້ອງຢູ່ນຳກັນຈັກຄົນຊະກີ້? ອັນນີ້ກໍຈັກຄືກັນແຫຼະ ບໍ່ໄດ້ຖາມ. ເຈົ້ານັ້ນນະ? ຂ້ອຍນະຫວາ? ແມ່ນ. ປະມານອັນນັ້ນ ແປດຄົນ. ແປດຄົນ. ໂອ້ ແຕ່ວ່າເອື້ອຍກະເຮັດວຽກ ແລ້ວກະຍັງເຫຼືອແຕ່ເຈັດຄົນ ສະຂ້ອຍຢູ່. ເຮືອນເຈົ້າບໍ່ແມ່ນບໍ່ ຫຼັງຂຽວໆໃຫຍ່ໆເດີ? ບໍ່ແມ່ນ. ເອົ້າ ຂ້ອຍກໍບໍ່ໄດ້ເບິ່ງກິນນີ້ເນາະ. ຢູ່ໃນ ຢູ່ໃນອີກບໍ່? ໂດຍ. ຢູ່ເຮືອນຄູ່ມື້ຢູ່ບໍ່ເຈົ້າ? ຢູ່ ບາງເທື່ອກະຢູ່ ບາງເທື່ອກະບໍ່ຄືກັນ. ບາງເທື່ອຄັນແມ່ບອກວ່າໄປທາງໄຮ່ເດີກໍໄປ. ຊ່ວງນີ້ກະໄປທາງໄຮ່. ສົມມຸດວ່າຊຸມອ້າຍເຂົ້າໄປຫຼິ້ນຢູ່ເຮືອນຢູ່ຊານກໍໄດ້ຢູ່ດອກຫວາ? ງານໃດກໍໄດ້. ຕ້ອງເໝາະກັບ ເຮັດບາດນີ້ ຄິດໜັກເລີຍບາດນີ້. ຮະ ຄິດໜັກເລີຍບາດນີ້. ສົມມຸດໄດ້ຊື້ແລ້ວນະ ສົມມຸດຄືຊຸມອ້າຍຊື້ເຂົ້າຊື້ນ້ຳໄປກິນ ນັ່ງຫຼິ້ນຢູ່ເຮືອນໄດ້ບໍ່? ໄດ້. ມັນມີນ້ອງສາວນ້ອງຜູ້ໜຶ່ງ ສ່ຳນ້ອງນີ້ແຫຼະ. ໄປຈັບກ້ອງໃຫ້ອ້າຍໄປບໍ່? ອັນທີ່ມື້ນັ້ນນັ້ນບໍ່? ມື້ໄປເກັບໜອນນັ້ນບໍ່? ໂດຍ. ໂອ້ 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 ອ້າຍຊິຈ້າງ. ບໍ່ມີຫຍັງດອກ. ຮັກແພງກັນ ໄປຮັກອ້າຍນ້ອງກັນຊື່ໆຫັ້ນນະເນາະ ໄປມາຫາສູ່ກັນຊື່ໆ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ຍັງບໍ່ເຖິງເປົ້າໝາຍເນາະ ຍັງບໍ່ເຖິງເປົ້າໝາຍ ຈັກຊິເປັນແນວໃດ ພີ່ນ້ອງເອີຍ ຈັ່ງວ່າກັນເນາະ. ຢູ່ດີມີແຮງ ພີ່ນ້ອງເອີຍ ເບິດຄູ່ສູ່ຄົນເດີ ພີ່ນ້ອງເດີ. ໄປ ໄປຢູ່ນຳອ້າຍພຸ້ນເດີ ສະຫວັນພຸ້ນເລີຍໄດ໋. ຂອບຄຸນຂອບຄຸນຫຼາຍໆ ພີ່ນ້ອງເອີຍ ຢູ່ດີມີແຮງເນາະ ຂອບຄຸນຂອບໃຈ ຄືວ່າໄປດຽວນີ້ນະໄປ.